ສົດເອົາເວີຍ. ສົດໆ ໂດຍ. ສົດ ສົດນັ້ນແປວ່າຕັດເດ້. ພີ່ນ້ອງເອີຍ ຄືເກົ່າ. ສະບາຍດີ. ວ່າຊິແວະອັນນ່າ ເອົາຂອງຝາກກັບນ້ອງໄຊ ລະພໍ່ເພິ່ນຍັງບໍ່ທັນມາເນາະ. ໂດຍ. ກໍເລີຍມາພີ້ກ່ອນພີ່ນ້ອງເອີຍເນາະ ມາຫານ້ອງຫົວກ່ອນ ກ່ອນກັບພີ່ນ້ອງເອີຍ. ເປັນຈັ່ງໃດ ໂດຍ ມື້ນີ້ຝົນຟ້າໄຄແດ່ເນາະ ແລ້ວກະບໍ່ເປິບໍ່ເປື້ອນປານໃດເນາະ. ມາເຫັນເພິ່ນນັ່ງຢູ່ພຸ້ນເນາະ ເພິ່ນເຮັດຫຍັງເດ້ເນາະ? ບໍ່ເປິບໍ່ເປື້ອນ ແຕ່ລົດຄາແລ້ວ. ລົດຄາເນາະ ມື້ກີ້ນີ້ ໂອ້ຍ ບໍ່ໄດ້ເນາະໄຊ ແມ່ນ ລົດຄາຊ້ຳພີ່ນ້ອງເອີຍ. ໄປຊະ ລົງເຮົາບາດນີ້ ໂດຍ ເນາະ ມາຫານ້ອງຫົວກ່ອນກັບກ່ອນພີ່ນ້ອງເອີຍ. ໂດຍ. ໄປເນາະ ເຫັນລາວຢູ່ຫັ້ນພີ່ນ້ອງເອີຍ ລາວເຮັດຫຍັງເດ້ເນາະ ສົ້ມກິນຊອຍຢູ່ຈັກ. ໄຄແດ່ເນາະ ແຫ້ງແດ່ມື້ນີ້ ພື້ນທີ່ ໂອ້ ໝ່ອງກິນສົ້ມຊຸມແຊວບໍ່? ໂອ້ຍ ໂອ້ ມານັ່ງຢູ່ນີ້ກໍເປື້ອນຄືເກົ່າແລ້ວເນາະ. ໃສນະ ມາແຕ່ຫາຫຍັງ? ຮະ? ແມງຈີໂປມບໍ່? ແມ່ນຫຍັງນີ້ນະ? ແຕ່ເຂົາເຈົ້າເອີ້ນແມງຫຍັງນະ ພາສາລາວເຂົາເຈົ້າເອີ້ນແມງຫຍັງ? ແມງແອດ ແມ່ນບໍ່? ເນາະ ໃຜໄປຫານີ້ນະ? ໄປຂຸດເອົາບໍ່ ຫຼືວ່າຈັ່ງໃດ? ບໍ່ ໄປເກັບເອົາ. ເກັບເອົາ. ເກັບເອົາຢູ່ຕົ້ນ. ເກັບເອົາຢູ່ຕົ້ນມັນ. ໂອ້ ໄດ້ຊ່ຳນີ້ ຄືໄດ້ໜ້ອຍແທ້ ເອີຍເນາະ. ອັນນີ້ກໍຊິເຮັດໃຫ້ໄດ້ກິນນີ້ນະ ມັນນ້ອຍໆ ຊ່ຳນີ້ນະ. ປົ່ນກິນ. ນີ້ ອັນນີ້ ຕົ້ມ. ເອີຍເນາະ ອັນນີ້ນະຊິປົ່ນບໍ່? ເພິ່ນອາຍ. ໂອ້ຍ ຜູ້ທາງນັ້ນກໍມາແຕ່ໃສເນາະ ມາໃສທາງນັ້ນ? ມາແຕ່ທາງເທື່ອ. ໂອ້ ບໍ່ໄດ້ຫຍັງມານະ? ມີຫຍັງ ມີແຕ່ກະເປົາ ມີແຕ່ກະເປົາ. ໂດຍ ຄິດວ່າເພິ່ນນັ່ງກິນສົ້ມຊິເນາະ ແຕ່ແມ່ນນັ່ງເຝົ້ານະ ແມງຫຍັງນະ ແມງກອກ ຢູ່ບ້ານນີ້ຊິເອີ້ນແມງກອກ. ຫຶ? ນ້ອຍໆ ຕິ. ຮ້ອນເບົາ ຢູ່ນີ້ກໍຄືອອກເນາະ. ຮ້ອນເດ້ເນາະ ຮ້ອນແຮງພີ່ນ້ອງເອີຍ. ເພາະວ່າມັນແດດແດ່ມື້ນີ້. ປ້ອ ມັນເຂົ້າກິນ ເອີຍ ແມ່ນ ແບ້ເຂົ້າກິນມັນເນາະ. ມັນເຂົ້າກິນ. ເພິ່ນປົບໄປແລ້ວພີ່ນ້ອງເອີຍເນາະ. ອັນທາງເພິ່ນມານັ່ງຫຼິ້ນຢູ່ນີ້ ເຂົາມາແຕ່ຫາ ເຂົ້າຫ້ອງນ້ຳ. ຫຶ? ລາວເຂົ້າຫ້ອງນ້ຳນີ້ບໍ່? ໂດຍ. ລາວຍັງຂໍເຂົ້າຢູ່ເນາະ ເພາະວ່າລາວຫ້ອງນ້ຳລາວທັນໄດ້ດຳເນີນການ. ເພິ່ນແຫຼະ ກັບມາລອບໜ້າ ທັງບ່າວບຸນສາລະວັນ ທັງບ່າວຈັນເນາະ ຊິໄດ້ສັ່ງໄມ້ສັ່ງຕອກສັ່ງອັນນີ້ມາພີ່ນ້ອງເອີຍເນາະ ສັ່ງພວກອຸປະກອນເນາະ. ທາງມັນແຫ້ງພຸ້ນແຫຼະ ມັນກະຊິເບິດຝົນແລ້ວມາລອບນີ້ ເພາະວ່າຢຸດມື້ດຽວມັນກະຍັງຮູ້ສຶກວ່າແຫ້ງໆ ນະເນາະ. ໂອ້ ຈັກໜ້ອຍກໍບຸນຊ່ວງເຮືອແລ້ວ ເນາະ. ບຸນຊ່ວງເຮືອຢູ່ໃສ? ຢູ່ເຊໂປນ. ຢູ່ເຊໂປນ. ເຄີຍໄປບໍ່ແຕ່ລະປີ? ເຄີຍ. ພຸ້ນ ກຸມມາເຂົ້າຫ້ອງນ້ຳຢູ່ ຫ້ອງນ້ຳ. ໄດ້ອາຍັກມື້ລະ ເອົາໄມ່ໄປເອົານັ້ນຫວາ ມັນກໍຊິອາຍັກມື້ລະ ມັນກໍຫັ້ນໂດ. ຮະ? ສະບາຍດີ. ໂດຍ ສະບາຍດີ. ວ່າເປັນນັ່ງກິນສົ້ມກິນຊອຍຊີ້ເນາະ. ໃຜຫານີ້ນະ? ສາວແກ້ວ. ໄປໃຫ້ລາວບໍ່? ເອົາໄປໃຫ້ລາວປົ່ນເດີ. ເອີຍເນາະ. ອັນນີ້ສວນລາວນີ້ເນາະ ນີ້ສວນລາວນີ້ນະ. ແຕ່ວ່າຮົ່ມເດ້ ຕົ້ນໝາກລຳໄຍຕອນອັນວ່າໝາກ ອັນຊ່ວງໜຶ່ງຄືຊິຫຼາຍເນາະ. ໂດຍ ໝາກລຳໄຍເນາະ. ໂອ້ ລືມມາກິນເນາະ. ຫຼາຍເດ້ຊ່ວງໝາກລຳໄຍ. ມັນບໍ່ມານເຮົານະ ຄັນຊ່ວງລຳໄຍນັ້ນເຈີສາວຜົວນີ້ມານເຮົາເນາະ. ບໍ່ ມັນບໍ່ມານເຮົາ ເຮັດຈັ່ງໃດຊັ້ນ? ລາວກໍຫາກັນມາແຕ່ວຽງເດ້ ເນາະ ສາວຜົວນີ້. ໃຜມີປາແຕ່ວຽງບໍ່? ໃຜມີເຕືອແຕ່ວຽງບໍ່? ວັນອາທິດ. ລາວຫາແຕ່ມາ ໄດ້ຈັກເດືອນລວມເບິດ? ມາຢູ່ບ້ານນີ້ ຫາກະສາມທິດ. ຫາກະໄດ້ສາມທິດ ຍັງບໍ່ຮອດເດືອນບໍ່? ແມ່ນ. ອໍ ສາມທິດ. ແນວໃດ? ເຂົາຖາມວ່າ ຮະ? ວ່າທີມງານເຈີເຈົ້າໄດ້ ລະວ່າເຂົາໄປຫຼິ້ນ ລະວ່າ ລາວຍ່າງໄປຫຼິ້ນເນາະ. ແລ້ວມື້ນັ້ນນະ ເຈົ້າຕັ້ງຍ່າງໄປຫຼິ້ນ ຫຼືວ່າເຫັນຢູ່ເຮືອນນີ້? ບໍ່ ໄປຫຼິ້ນຢູ່ເຮືອນສາວແກ້ວນີ້ ໄປຫຼິ້ນເຮືອນນ້າສາວ. ອໍ ຢູ່ເຮືອນນ້າສາວລະ. ແລ້ວບັດນີ້ອັນນ່າ ບ່າວຈັນລະເຂົ້າມາຮອດພຸ້ນລະ ລາວກໍຖາມວ່າ ໃນໝູ່ບ້ານນີ້ມີເຮືອນຜູ້ທີ່ທຸກຍາກກວ່ານີ້ບໍ່? ແລ້ວຂ້ອຍກໍບອກ ບອກອັນເຮືອນອັນວ່າອັນຜູ້ຊາຍສອງຄົນຫັ້ນບໍ່? ບໍ່ ບອກເຮືອນສາວບຸດຫັ້ນ. ອັນວ່າອັນຜູ້ອັນລາວມາມື້ນັ້ນບໍ່? ແມ່ນ. ໄປບອກເຮືອນຜູ້ນັ້ນ ສາວບຸດແຫຼະ. ບຸດ ອັນກໍແຫຼະ ເໝາະ ຄືເຮືອນຫຼັງນັ້ນນະ ລາວຢູ່ຜູ້ດຽວບໍ່? ຢູ່ເນຍ ບໍ່ ຢູ່ນຳພໍ່. ຢູ່ກັບພໍ່. ແມ່ນ ແລ້ວກໍນ້ອງ. ແມ່ເດ້? ແມ່ລາວເສຍແລ້ວ. ແມ່ເສຍແລ້ວ. ໂດຍ. ອໍ ແລ້ວເປັນເສົາຫຼັກຄອບຄົວນີ້ແມ່ນໃຜ ອັນເປັນຄົນທຳມາຫາກິນທາງລາວ? ລາວກັບພໍ່ລາວ. ອໍ ແມ່ນີ້ເສຍແຕ່ເຫິງແລ້ວບໍ່? ແມ່ນ ແມ່ລາວແທ້ໆຫັ້ນເສຍແຕ່ດົນແລ້ວ ແລ້ວພໍ່ລາວເອົາເມຍໃໝ່ ແລ້ວກໍເສຍອີກ. ພໍ່ເອົາເມຍໃໝ່ແລ້ວກໍເສຍອີກ. ແມ່ນ. ຢູ່ນຳກັນເຫິງແຕ່ບໍ່ ຈັ່ງໄດ້ເສຍ ທັງເມຍໃໝ່ລາວນີ້ກະ? ໄດ້ລູກຜູ້ໜຶ່ງ. ໂດຍ ກະມື້ລາວ ອັນນ່າ ມື້ທີ່ວ່າບ່າວຈັນເຈີລາວເນາະ ແຕ່ວ່າອັນເຈີນ້ອງໄຊນີ້ແມ່ນສາຍາສາຍຕຳອັນນີ້ນະ ໃກ້ຊິຮອດປີແລ້ວເດ້ນີ້ເນາະ. ບໍ່ແມ່ນໃກ້ ຫຶ? ກະຊິຮອດແລ້ວ. ຍັງອີກ 2 ເດືອນ ບໍ່ແມ່ນ ຍັງອີກເດືອນໜຶ່ງ. ປະມານເດືອນໜຶ່ງບໍ່? ໂດຍ ຍັງອີກເດືອນໜຶ່ງ. ອໍ ບໍ່ຮອດນະ ເດືອນໜຶ່ງ ເຮົາວ່າບໍ່ຮອດ ວັນທີ ບໍ່ແມ່ນກວ່າເນາະ ນ້ອງເຮົາເກີດວັນທີ 23 ບໍ່? ວັນທີບໍ່ຮູ້ຄືກັນ ຮູ້ແຕ່ເດືອນ. ແຕ່ວ່ານ້ອງເຈົ້າເກີດນະ ໄດ້ 20 ປາຍມື້. ແມ່ນ 20 ປາຍມື້. ໂອ້ ແມ່ນ 20 ປາຍມື້ ອາທິດໜຶ່ງບໍ່ ຫຼືເທົ່າໃດວະ? ຮະ? ແມ່ເຮົາກໍຫາກໍອອກແຕ່ກຳເດ້. ບໍ່ຮອດ 20 ປາຍມື້ບໍ່? ຮອດ. ຮອດບໍ່? ແມ່ເຈົ້າວ່າປະມານ 20 ປາຍນີ້ແຫຼະ ຕອນນະເນາະ. ແຕ່ວ່າກ່ອນໜ້າກໍຄືແບບວ່າ ອັນມີອັນນ່າ ຄົນເຄີຍອັນນີ້ຢູ່ ຄົນເຄີຍອັນນ່າ ຖ່າຍເພິ່ນຢູ່ເນາະ ກໍຖ່າຍວິຖີຊີວິດຫັ້ນແຫຼະ. ໂດຍ. ທາງນ້ອງຊາຍກໍໄດ້ ກໍໄດ້ສາຍາສາຍຕຳ ເພາະວ່າເພິ່ນມັກຕຳເຂົ້າເດ້. ໂດຍ. FC ກໍຄືຊິບໍ່ເຄີຍຮູ້ດອກວ່າເຮົາຢູ່ ແບບຊ່ອງນັ້ນ ຊ່ອງບ່າວມັນຖ່າຍເຮົາ ບ່າວມັນ ແລ້ວກໍລຸງເອກ ສອງຄົນນີ້ບໍ່? ແມ່ນ. ທຳອິດແມ່ນບໍ່? ໂດຍ ແລ້ວກໍບ່າວທະລາ ບ່າວກ້ວຍ ເພິ່ນມາຖ່າຍ. ໂດຍ ເພິ່ນຖ່າຍກ່ອນ ກໍຄືເຈົ້າໄປຫາສອນຫາຫຍັງເນາະ? ໂດຍ. FC ບາງຄົນເພິ່ນກໍຄືຊິບໍ່ໄດ້ຮູ້ຈັກ ເພາະວ່າເພິ່ນບໍ່ໄດ້ເບິ່ງ. ແມ່ນເນາະ ຄືເວົ້າງ່າຍ ທາງເຮົາມາເຫັນເພິ່ນອັນນັ້ນ ເຮົາກໍຖ່າຍແບບດຽວກັນນັ້ນແຫຼະເນາະ. ໂດຍ. ຖ່າຍຖາມເລື່ອງລາວຄືກັນນັ້ນແຫຼະ. ແລ້ວກໍເປັນສາຍາສາຍຕຳເນາະ ນ້ອງຊາຍສາຍຕຳເນາະ ແລ້ວກໍໄດ້ເຮັດເຮືອນເຮັດຊານໃຫ້ລາວຫັ້ນແຫຼະ ເຮືອນລາວກໍໄດ້ ຈົນຮອດມື້ນີ້ເນາະ. ເວລາມັນຜ່ານໄປໄວເນາະ ເວລາບໍ່ໄດ້ຖ້າໃຜສະເໝີ. ຈົນໃຫຍ່ ຄິດເບິ່ງໄດ໋ນີ້ເນາະ. ແປັບດຽວ ແປັບດຽວອີ່ຫຼີເນາະ. ວ່າປີໜຶ່ງ ໃຜວ່າປີໜຶ່ງດົນ ປີໜຶ່ງໄວອີ່ຫຼີເດ້ ແມ່ນແປັບດຽວອີ່ຫຼີ. ແມ່ນ ປີໜຶ່ງນີ້ໄວອີ່ຫຼີ ແປັບດຽວບໍ່ເຫິງ. ແຕ່ວ່າຫາເງິນນີ້ແຫຼະ ມັນຍັງບໍ່ທັນໄດ້ ເນາະ ເວລາບໍ່ໄດ້ຖ້າໃຜສະເໝີ. ເວລາມັນບໍ່ຖ້າເດ້ເນາະ ແຕ່ວ່າຫາເງິນນີ້ແຫຼະມັນຍາກເນາະ. ຄືຄູບອກຫັ້ນແຫຼະ ບັດໃຫ້ປາກບັດບໍ່ປາກ ບັດບໍ່ໃຫ້ປາກບັດປາກ ບັດໃຫ້ອອກຂຽນຢູ່ກະດານກະມິດ ໃຜກໍບໍ່ຢາກອອກ. ເວລາບໍ່ໄດ້ຖ້າໃຜເດ້. ແມ່ນແຫຼະ. ມື້ນີ້ບໍ່ໄດ້ເຂົ້າໂຮງຮຽນຊ້ຳເນາະ ເຂົ້າແຕ່ຕອນເຊົ້າເຈົ້ານະ. ເພາະວ່າພໍ່ກັບແມ່ເພິ່ນໄປອັນນັ້ນ ໄປໄຮ່ເນາະ. ໂດຍ ແລ້ວກໍເອົານ້ອງ ເອົານ້ອງແດ່ ຈົນຮອດດຽວນີ້. ນີ້ເອົາໄປນຳນ້ອງ. ໂດຍ ພໍດີ ແລ້ວກໍແມ່ເຖົ້າ ພຸ້ນແຫຼະ ເມືອແລ້ວຈັ່ງຊິເມືອເລີຍບັດນີ້ພີ່ນ້ອງເອີຍ. ໂດຍ ມາຫາທາງສາວຫົວກ່ອນເນາະ ແລະມາພອນ ຈູແຕ່ມາດອກມາພອນເດ້. ບໍ່ໄດ້ວ່າອຸ່ນຊິເມືອບ້ານ. ແມ່ນ ເມືອມື້ນີ້. ບໍ່ຮູ້ວ່າຊິເມືອບໍ່ ບໍ່ໄດ້ໄປຫາໜໍ່ໄມ້ມາຝາກ. ບໍ່ເປັນຫຍັງ ມີຢູ່ ມີຄົນຝາກຫຼາຍຢູ່ເນາະ ພໍໄດ້ອັນກິນຢູ່ດອກ ໄວ້ຮອບໜ້າຮອບໃນກໍໄດ້. ຄິດວ່າມື້ອື່ນບໍ່ອຸ່ນຊິເມືອ ວ່າຊິໄປຫາມື້ອື່ນ. ໂດຍ ບໍ່ຄິດວ່າຊິເມືອມື້ນີ້ ກໍເລີຍບໍ່ມີຂອງຝາກ. ບໍ່ເປັນຫຍັງດອກເນາະ ເທື່ອໜ້າເທື່ອໃນກໍໄດ້ ບໍ່ເປັນຫຍັງດອກ ຂອງຝາກນະເນາະ. ກໍໄດ້ກິນເລື້ອຍຢູ່ເດ້ ມາຍາມໃດກໍກິນເລື້ອຍເນາະຊາຍ. ມາຍາມໃດກໍກິນແຕ່ໜໍ່ໄມ້ນະ. ບໍ່ເບື່ອບໍ່? ຮະ? ລາວບໍ່ເບື່ອບໍ່? ຖາມວ່າເບື່ອບໍ່? ກິນຫຼາຍມັນກໍເຈັບທ້ອງໄດ້ ກະເພາະເລີຍ ໜໍ່ໄມ້ນີ້ເນາະ. ມັນກໍບໍ່ເຖິງວ່າເບື່ອດອກ ກິນໄດ້ຕະຫຼອດ. ສຳລັບບ່າວບຸນນັ້ນເປັນຕົ້ມນະ ຖ້າເປັນແກງນີ້ບໍ່ຢາກປານໃດ ເພາະວ່າມັນແສບທ້ອງ ຖ້າແກງນະ. ໂດຍ ຕົ້ມນະ ເຮົາຈ້ຳແຈ່ວກິນໄດ້ຢູ່ ຖ້າແກງນີ້ມັນຢາກຜິດກະເພາະແຮງກວ່າຕົ້ມນະເນາະ. ຕາມບ່າວບຸນກິນດອກ ເພາະວ່າມັນແສບທ້ອງເດ້. ຕົ້ມນີ້ກິນໄດ້ເລື້ອຍໆ ຈ້ຳແຈ່ວເນາະ. ທາງບ່າວຈັນກະ ບ່າວບຸນສາລະວັນເມື່ອວານນີ້ກະ ທາງນ້ອງຫົວກະຝາກຂອງໄປຢ້ຽມພໍ່ ບໍ່ຮູ້ວ່າຊິພໍ້ຊິເຈີຫຼືບໍ່ເນາະ. ແມ່ນ ໄປຖາມລອງເບິ່ງເນາະ. ໂດຍ ຖ້າວ່າຮູ້ຂ່າວໆຈັ່ງໃດກະພຸ້ນແຫຼະ ທາງບ່າວຈັນ ຫຼືວ່າບ່າວບຸນສາລະວັນ ເພື່ອພີ່ນ້ອງຊິໄດ້ມາສົ່ງຂ່າວຮອບໜ້າເນາະ. ໂດຍ ສົ່ງຂ່າວ ມາຮອບນີ້ກໍເພິ່ນກໍຊິເຮັດຫ້ອງນ້ຳຫ້ອງໃນຫັ້ນແຫຼະ. ຊຸມື້ນີ້ເຈົ້າຕ້ອງມາເຂົ້ານີ້ແລ້ວຫວາ? ບໍ່ ຫາເທື່ອດຽວນີ້ໄດ້ເຂົ້າ. ບໍ່ ແຕ່ລະມື້ບໍ່ໄດ້ເຂົ້າ ເຂົ້າປ່າ. ເຂົ້າປ່າ. ແມ່ນ ມັນເປັນປ່າບໍ່ທາງນັ້ນນະ? ແມ່ນ ມັນບໍ່ໄດ້ເປັນໄຮ່ບໍ່ຊະ? ບໍ່ ສວນ ເຂົາເຈົ້າບໍ່ໄດ້ປູກຫຍັງ. ໂດຍ ສະແດງວ່າຫ້ອງນ້ຳຈະສາທາລະນະນະຕົວນັ້ນເນາະ. ແມ່ນ ແບບໃຊ້ຕອນນັ້ນເນາະ ຊາຍເນາະ. ຫ້ອງນ້ຳຈະສາທາລະນະ ເບິ່ງເທິງເຮືອນເອີຍ. ດຽວນີ້ ດຽວນີ້ໃຊ້ໄດ້ຫຼືບໍ່ຫ້ອງນ້ຳເຈົ້ານະ? ເຕັມບໍ່? ເຕັມ ແຕ່ເຕັມກໍພໍໄດ້ຢູ່ ພໍໄດ້ຊົ່ວຄາວ. ບັງຄັບມັນລົງ ບັງຄັບມັນລົງ ໃຫ້ມັນລົງແຫຼະ. ເພາະວ່ານະ ອັນຫ້ອງນ້ຳເພິ່ນນະ ມັນ ເວົ້າງ່າຍນ້ຳຢູ່ເທິງຊະເນາະ. ແມ່ນ ມັນລວດລົງມາແລ້ວມັນເຮັດໃຫ້ ຄັນຍ້ອນເວລາໃດເຮົາກໍຊິເຮັດຫ້ອງນ້ຳໝ່ອງອື່ນເນາະ. ເວລາມັນຍ້ອນບໍ່ໄດ້ແລ້ວເນາະ. ເຮັດບ່ອນທາງອັນໂຕນີ້ນະຊິໄຄເນາະ ທາງໜ້ານີ້ເນາະ. ແຕ່ວ່າທາງຫຼັງມັນ ນ້ຳມັນໄຫຼລົງມາເດ້ເນາະ ມັນເປັນໂຕນັ້ນສູງກວ່າ ແລ້ວມັນເຮັດໃຫ້ນ້ຳໄຫຼເຂົ້າໂຕນັ້ນ ມັນເຕັມ ມັນຊຶມລົງເດ້. ອັນນີ້ກະເບິ່ງແລ້ວເນາະ ມື້ມາສັ່ງອຸປະກອນມາ ເຈົ້າ ວ່າເພິ່ນຊິເຮັດຈັ່ງໃດ. ຊ່າງນະ ເພິ່ນເອົາຊ່າງອັນລະບ່າວເຈົ້ານີ້ບໍ່? ແມ່ນ. ແຕ່ວ່າເລື່ອງອັນຄ່າຈ້າງນີ້ຍັງທັນໄດ້ຮູ້ບໍ່? ຮູ້ແລ້ວ. ເທົ່າໃດ ເທົ່າໃດບັດ? 4 ລ້ານ 5. 4 ລ້ານ 5. ໂດຍ. ລາວເຮັດຈັກຄົນບັດ? ຍັງບໍ່ຮູ້ ຍັງບໍ່ຮູ້ຄືກັນ. ກໍຍັງດີເນາະ ຍັງແບບວ່າເພິ່ນຢູ່ໃກ້ ເພາະວ່າບໍ່ໄດ້ໄກ ເຮັດກໍບໍ່ເກີນ 4-5 ມື້ກໍໜ້າຈະແລ້ວແຫຼະ ເພາະວ່າມັນກະມີແຕ່ລະອັນຝັງໃສ່ເສົາບໍ່ ຫຼືວ່າບໍ່ໃສ່ເສົາກໍຍັງບໍ່ຮູ້ເນາະ ໜ້າຈະໃສ່ເສົາຢູ່ເນາະ. ບາງຊ່າງເພິ່ນເຮັດກໍບໍ່ໄດ້ໃສ່ເສົາ. ເຈາະບິຕະລະວົນຊ່ອງແມ່ນ ອັນທໍ່ອັນນີ້ນະ ແຕ່ລະເຮືອນມີເບິດໄດ໋ເນາະ. ແມ່ນ. ຝັງໄວ້ຈັ່ງຊີ້ເບິດເລີຍ. ແມ່ນ. ແຕ່ວ່າບໍ່ມີອັນຂັງມັນ. ເວົ້າງ່າຍເພິ່ນມາແຈກແຕ່ທໍ່ເນາະ. ແມ່ນ. ມາແຈກແຕ່ທໍ່ກັບອັນວ່າໂຕຫົວສ້ວມບໍ່? ແມ່ນ. ນະເບົາ ຄັນມີນ້ຳຊື້ໄຂ່ແບບນີ້ກໍໄດ້. ອ້ອມໃສ່ແຜ່ບັດ. ເອົາແຜ່ບັດອ້ອມ ເອົາລົງເລີຍບໍ່? ເພິ່ນຈອດຂ້າງໃນແລ້ວບໍ່ ສະໂຖສ້ວມມັນນະ? ຍັງ. ມີແຕ່ອັນເຮົາເອົາຕັ້ງໄວ້ຊື່ລະຫວາ? ແມ່ນ. ມີຢູ່ກໍ ມັນບໍ່ມີນ້ຳບໍ່? ເອົາ ຢ່າວ່າຝົນຕົກ ຢ່າວ່ານ້ຳມັນເຕັມມັນຫຍັງ. ເບິ່ງດາ ບໍ່ຮູ້. ບໍ່ໄດ້ເບິ່ງ ເຍຍຕາກະຕຶບໄວ້ ກະຕຶບ ໂດຍ ເຍຍກະຕຶບ ເຍຍ ອັນນັ້ນກໍຈະໄດ້ເຍຍກຸບນະ. ນະ ມື້ນີ້ບໍ່ໄດ້ໄປໃສມື້ນີ້ເນາະ ຢູ່ເຮືອນເບິດມື້ເລີຍເນາະ. ວານນີ້ລາວໄປຫາໜໍ່ໄມ້ ອັນເຕັດໃນນີ້ ເຊົາແລ້ວບໍ່ ແຕນຕອດນະ? ຄືເຊົາ ຮະ? ຍັງຕຸ່ມ. ໄປສີດແກ້ມມາຂ້າງໜຶ່ງ ຄືບໍ່ສີດສອງຂ້າງເລີຍ ງາມເນາະ. ໃຫ້ມັນຕອດສອງຂ້າງເນາະ. ແມ່ນ. ແກ້ມມັນຈຶ່ງທໍ່ກັນເນາະ. ຕອດຂ້າງດຽວບໍ່ໄດ້ເດ້ນີ້ນະ. ຕ້ອງເອົາອັນວ່າ ໄປເອົາອີກ ມັນໃຫ້ມັນຕອດອີກຂ້າງໜຶ່ງ. ຕ້ອງເອົາແນວ ເອົາເຜິ້ງເດີ. ຢູ່ດີມາຫາທຸກອັນ. ເອົາເຜິ້ງ ເພາະວ່າເຜິ້ງນີ້ໄລ່ມັນຊິຄາເດ້. ເຜິ້ງນີ້ບໍ່ຄືຕໍ່ໄດ້ ໄລ່ມັນຊິຄາ ມັນຊິເອົາອອກໄດ້ນະ. ເຄີຍບໍ່ເຜິ້ງຕອດ? ເປັນບ້າ ໃຜຊິເຄີຍໃຫ້. ເອົ້າ ຍັງບໍ່ເຄີຍຖືກເຜິ້ງຕອດບໍ່? ເຄີຍ ແຕ່ບໍ່ເຄີຍ ມັນຕອດກໍເຄີຍຢູ່ ໃຜຊິຢູ່ລ້າໆ ເອົາມັນໃຫ້ມາຕອດ ເປັນບ້າ. ຢ້ານວ່າຍັງໄດ້ແກ້ມງາມບໍ່? ກໍຢູ່ ໃຫ້ມັນທໍ່ກັນເດ້. ເຮັດຄຳວ່າຢາກໄດ້ປາກກະເຈົ້າກໍເອົາມາຕອດປາກເດີ ໄດ້ມັນຝັງໄວ້ ປາກກະໂປບັດນີ້. ບໍ່ແມ່ນຊິເຮັດປາກຄືໃດເດນີ້ ແບບນີ້ລະ ປາກໃຜຊິ ເຮັດປາກກະຈັບອັນນັ້ນນະ ປາກອັນ ປາກກະຈັບ ໂປໂປ ເພິ່ນເອີ້ນປາກກະຈັບ. ເຂົາບໍ່ໄດ້ເອີ້ນວ່າປາກກະຈັບ ເຂົາເອີ້ນວ່າປາກບວມແລ້ວ. ປາກກະຈັບ ປາກບວມແລ້ວ ບາງຄົນກໍເອີ້ນປາກເວີ. ຕ້ອງແລະເອົາ. ຕອນໝາກລຳໄຍເປັນນີ້ຊົງຊິລົກເນາະ ໂຕນີ້ເນາະ. ຊົງຊິລົກຢູ່ກົກນີ້. ນ້ຳເບິ່ນຈະກລູລຳໄຍນະ ຊິກລູແມ່. ເອົາໄດ້ ໂດຍ ເນາະ ແລະຍານຸວິລມັນຕິເກຈາ. ແຕ່ວ່າຍາລຳໄຍປະໄທໂຕມັນ ໄດ້ ລືມໄປ ເພາະເພິ່ນໄປເຮັດວຽກ. ລາວໄປເຮັດວຽກ ລາວຫາກໍມາ ລວມເບິດຫາກໍໄດ້ 3 ທິດເນາະ ຍັງບໍ່ຮອດເດືອນ ເພາະວ່າຕອນເຮົາເຂົ້າມານີ້ກໍ ນ້ອງແມ່ປະຕະວຽກມາແມ່ອັນນັ້ນນີ້ ເຂົ້າມານີ້ກໍ 2 ທິດປາຍໄດ້ນະ ມາ ຂາມາອັນນີ້ ແມ່ອາດເອີຍ 2 ທິດ ແມ່ອາດມາແມ່ປະຕະເລີຍ ອັນດົງແມ່ແລ້ວເນາະ. ສ່ວນຫຼາຍກໍໄປເຮັດງານຢູ່ວຽງຫຼາຍຢູ່ ຄົນໃນບ້ານ. ຫຼາຍ. ເພາະວ່າເວົ້າງ່າຍກໍມີໝູ່ຢູ່ພຸ້ນ ແລ້ວກໍຝາກກັນຫາງານໃຫ້ກັນຊີ້ເນາະ. ແມ່ນ. ສ່ວນຫຼາຍເຮັດງານຫຍັງ ຄົນທີ່ວ່າໄປໃນບ້ານ? ມີເຮັດວຽກບ້ານ ແລ້ວຂາຍເຄື່ອງ ເອົາເດັກນ້ອຍ. ເງິນເດືອນແຕ່ລະຄົນນີ້ພໍປານກັນບໍ່ ຫຼືວ່າຈັ່ງໃດ? ບາງຄົນກໍ 4 ລ້ານ ບາງຄົນກໍ 3 ລ້ານ 5. ສູງສຸດນີ້ປະມານສີ່. ແມ່ນ. ອັນສີ່ນີ້ແມ່ນລ້ຽງນ້ອງບໍ່ ຫຼືວ່າງານຂາຍເຄື່ອງ? ຂາຍເຄື່ອງ. ຂາຍເຄື່ອງເນາະ. ຂາຍເຄື່ອງປວດຫົວແຮງ. ເນາະ. ຂາຍເຄື່ອງສຳອາງ. ແລ້ວເຂົາຈັບຄອມໄດ້. ເວລາອັນນັ້ນເຮົາພໍໄດ້ນັ້ນເນາະ. ແມ່ນ. ເຈົ້າໄດ້ຢູ່ບໍ່? ໄດ້. ມໍຫຍັງ ມໍ 4 ບໍ່? ຫຶ? ມໍ 4 ແລ້ວຫວາເຈົ້າ? ບໍ່ ປໍ 3. ປໍ 3. ໂດຍ. ເອົ້າ ປໍ 3 ບໍ່ໄດ້ດັກນະ. ຮະ? ບໍ່ດັກ. ອັນນີ້ປໍ 5 ນີ້ ປໍ 5 ຍັງອ່ານຍັງບໍ່ອອກຢູ່ນີ້ນະ. ໂອ້ ເປັນຫຍັງ ໄດ້ແຄ່ປາຍມັນກໍພໍ. ໄດ້ປາຍມັນ ຂຽນຊື່ຕົວເອງຢູ່ຕິ. ອອກແລ້ວບໍ່? ເປັນຫຍັງຊິອອກ. ສະຫຼະໄອງ່າຍໆ. ສະຫຼະໄອ ໃສ່ຕົວຫຍັງເອົາ? ຕົວຊໍ. ບໍ່ ປໍ 3 ກໍສ່ຳກັນກັບບ່າວບຸນເນາະ. ອາຕະແບບຢູ່ຕະລັກຫັກ ບ່າວບຸນກໍປໍ 3 ນະ ຕະລັກກໍລະກະບີ ປໍ 3 ນີ້ຮຽນສອງເທື່ອ. ຮຽນປີແລກກໍຮອດກ່ຽວເຂົ້າແລ້ວ ແລ້ວກໍອອກ ອອກ ປໍໃດລະບໍ່ອອກ? ອອກປໍ 3 ແລ້ວກໍກັບໄປເຂົ້າໃໝ່ອີກ ກໍປໍ 3 ກໍເຂົ້າປໍ 3 ອີກເດ້ ເຂົ້າປໍ 3 ອີກແລ້ວ ກັບໄປເຂົ້າອີກ ແລ້ວກໍກ່ຽວເຂົ້າແລ້ວກໍອອກອີກຫັ້ນນະ. ມັນກໍຍັງບໍ່ໄດ້ຮຽນໄປຮອດສາຍນັ້ນ ໄດ້ຮຽນແຕ່ອັນເກົ່າ ກັບໄປກັບມານະ ສອງເທື່ອນະ. ອອກກາງຄັນ ປໍ 3 ບໍ່ຈົບຫັ້ນນະ. ປໍ 3 ບໍ່ມັກອີ່ຫຼີອອກເນາະ. ຮະ? ບໍ່ມັກອີ່ຫຼີອອກເນາະ. ຂີ້ຄ້ານເດ້. ຕິດຫຼິ້ນ ເວົ້າງ່າຍເນາະ. ຂີ້ຄ້ານກໍຕ້ອງອົດແຫຼະ ເພື່ອຄວາມຮູ້. ມັນບໍ່ຄຶດຄືຕອນນີ້ເນາະ. ສັງຄົມມັນກະເວົ້າງ່າຍ ຢູ່ບ້ານນອກຄອກນາ ໂດຍ ມີແຕ່ໄປຫາ ແຕ່ກ່ອນເນາະ ຄືເຈົ້າໄປຫາຊ້ອນຊີ້ແລ້ວນີ້ ເຈົ້າກໍປວດເນາະ ລາວບ່າວກໍໄປຫາຂ້ອງກະປອມເດ້ ຈັກບໍ່ກະປອມ? ຮູ້ ນັ້ນແຫຼະ ຕິດເກົ້າກະປອມຈັກກະຈັ່ນນັ້ນເດ້ ຕິດນັ້ນແຫຼະ ບໍ່ ລາວບ່າວ ຮະ? ຂ້ອຍນີ້ນະ ຂ້ອຍໄປຫາຊ້ອນ ຫາຊ້ອນກໍເປັນຍາມແຫຼະ ເປັນຫຍັງ ຄັນວັນຈັນວັນຄານຂ້ອຍກໍຄ້ານແຫຼະ ຮະ? ມີແຕ່ວັນທິດແຫຼະໄປ ກັບຕອນກາງຄືນ ວັນຈັນວັນຄານກໍໄປ ຕອນກາງຄືນໄປການແມງຈັກຈັ່ນໄປ ນອນມາຕື່ນໄປໂຮງຮຽນ ໂດຍ ຂີ້ຄ້ານຈົນສ່ຳໃດກໍຕ້ອງລຸກ ຕື່ນ 8 ໂມງກໍໄດ້ ຫົວຟູໄປໂຮງຮຽນ ເນາະ ຄິດ ຂ້ອຍຖາມມື້ນັ້ນ ເຈົ້າຄືວ່າ ມ.4 ບໍ່ແມ່ນຕິ ຖາມໄປວ່າມື້ນັ້ນ ຄົນລະຄົນບໍ່? ອັນນີ້ບໍ່? ຜູ້ນີ້ບໍ່? ລາວ ມ.2 ອໍ ໃຜເດ້ພີ່ນ້ອງ ຈື່ບໍ່ໄດ້ ອັນນັ້ນ ຊາວຈີ ມ.4 ຊາວຈີຢູ່ບ້ານອາໄລ ອາບເດີ ຊາວຈີ ຜູ້ນັ້ນເນາະ ມື້ນັ້ນເນາະ ອັນວ່າ ອັນຢູ່ນຳກັນສີ່ຄົນມື້ນັ້ນເນາະ ຜິດຄົນ ຈື່ບໍ່ໄດ້ ເຈົ້ານະ ປ.3 ເນາະ ອອກ ປ.3 ມາແລ້ວກໍເອົາຜົວເນາະ ອອກ ປ.3 ມາ ໃຊ່ອາຍຸມັນໄປກະຍາກ ສະແດງວ່າຕອນເຈົ້າຮຽນນີ້ ໂຮງຮຽນນີ້ເຮັດໃໝ່ແລ້ວບໍ່ ຫຼືວ່າຍັງ? ເຮັດແລ້ວ ເຮັດແລ້ວ ແຕ່ຮຽນຢູ່ນີ້ແລ້ວຫວາ? ຮຽນຊິແລ້ວນີ້ ຮອດ ປ. ຫຍັງຢູ່ນີ້ນະ? ຮອດອີ່ຫຍັງ ດຽວນີ້ເຂົາບໍ່ໄດ້ຮຽນຮອດ ປ. ເລີຍ ຕອນຍັງໂຮງຮຽນສອງຫຼັງ ໂຮງຮຽນເບິ່ງນີ້ ເຂົາຍັງບໍ່ທັນ ເຂົາກຳລັງຊິເຮັດ ອໍ ສະນວນໃນ ມ. ປ. ເຕີ ມ. ບໍ່? ຂ້ອຍຮຽນແຕ່ໂຮງຮຽນໂຕນີ້ ໂຕອັນໃຫຍ່ໆນີ້ຍັງທັນໄດ້ສ້າງ ເຂົາສ້າງແລ້ວ ແຕ່ຍັງບໍ່ທັນແລ້ວ ຍັງບໍ່ທັນໄດ້ແລ້ວ ບໍ່ ມ. ຫົວ ແຕ່ຊຸມື້ນີ້ມັນຮອດ ປ. ຫຍັງຊັ້ນນີ້ນະ? ບໍ່ຮູ້ຄືກັນ ກະສູງສຸດກະຊິປະມານ ປ.5 ເນາະ ຢູ່ໃນບ້ານ ເພາະວ່າມັນ ບ້ານກະບໍ່ໄດ້ໃຫຍ່ເນາະ ຫຼືວ່າບ້ານຂ້າງໃນນັ້ນເຂົ້າມາຮຽນພີ້ບໍ່? ແມ່ນ ອໍ ບໍ່ ມ. ຫົວ ສະນວນໃນມື້ຮຽນໜຶ່ງ ອັນບ້ານຮິມ ອັນທາງເຂົ້ານີ້ຄົນລະບ້ານຕິ? ບໍ່ໄດ້ແມ່ນບ້ານດຽວກັນຕິນີ້? ບ້ານດຽວ ບ້ານດຽວ ແຕ່ວ່າ ແຕ່ ບ້ານນັ້ນ ບ້ານນອກ ບ້ານນອກ ບ້ານໃນນີ້ ບ້ານນອກກັບບ້ານໃນ ແຕ່ມັນກະຊິບໍ່ໃຫຍ່ຊ່ຳຢູ່ໃນພີ້ບໍ່? ມັນກະໃຫຍ່ຢູ່ ເຂົາຢູ່ແຖວແຄມທາງ ມັນໄລ່ໄປຊີ້ເນາະ ອັນດຽວກັນເນາະ ຕີຍົມຈົນກະເຊົາ ໂດຍ ເພາະວ່າໂຮງຮຽນຢູ່ອັນ ຢູ່ນອກເພິ່ນບໍ່ໄດ້ມີເນາະ ມີແຕ່ຢູ່ໃນເນາະ ແມ່ນ ເພິ່ນເວົ້າງ່າຍສ້າງໝ່ອງນີ້ໃຫ້ມັນເປັນຈຸດກາງນີ້ນະ ໂດຍ ຕົກໃນມືນະບໍ່? ເປັນໃດ? ດ້ານບໍ່? ດ້ານຢູ່ ເຂົາເອີ້ນວ່າມືຄົນດຸ ມືດ້ານນະ ເພິ່ນເອີ້ນວ່າມືຄົນດຸເນາະ ແຕ່ວ່າມັນກະດ້ານນະ ແຕ່ກີ້ນະດຸຢູ່ ດຽວນີ້ນະຂີ້ຄ້ານ ດຽວນີ້ ຂີ້ຄ້ານໄດ້ຈັບຖ່າຍຄລິບ ຂີ້ຄ້ານນອນຢູ່ເຮືອນກໍ ເອົາ ແຕ່ກີ້ເຮົາເຮັດໄຮ່ເຮັດນາເດ້ ດຽວນີ້ບໍ່ໄດ້ເຮັດ ບໍ່ໄດ້ເຮັດກໍຖ່າຍຄລິບ ໄດ້ເງິນ ໂດຍ ບໍ່ໄດ້ເຮັດນານີ້ 3 ປີປາຍລະເນາະ ບໍ່ໄດ້ເຮັດນາ ບໍ່ໄດ້ດຳນາ ບໍ່ໄດ້ກ່ຽວເຂົ້າເລີຍ ມາປີນີ້ວ່າຊິລອງ ມີແຕ່ເມຍເນາະ ແມ່ນ ບໍ່ໄດ້ກ່ຽວ ບໍ່ໄດ້ດຳ ມີແຕ່ເມຍຢ່າງດຽວເນາະ ປີນີ້ໄດ້ວ່າຊິກ່ຽວ ນ້ຳຖ້ວມຢູ່ ເມືອກ່ຽວເຂົ້າບໍ່ໃຊ່? ເມືອ ເມືອ ເມືອບໍ່? ເຂົ້າລົ້ມຢູ່ເດນີ້ ເມືອບໍ່? ກ່ຽວເປັນຢູ່ບໍ່ຈັກລະ? ເປັນຢູ່ ເຄີຍກ່ຽວບໍ່ຊະ? ເຄີຍ ກ່ຽວຢູ່ໃສ? ກ່ຽວ ຢູ່ນີ້ ເຂົາກ່ຽວ ເຂົາກ່ຽວ ເອົາແຮງແບບ ເຮົາເອົາແຮງແບບ ເຂົາໄປເສຍຫຍ້າເຮົາລະ ຍາມເຂົາກ່ຽວເຂົ້ານາເຂົາລະໄປສົ່ງແຮງເຂົາ ໄປກ່ຽວເຂົ້ານາເຂົາ ເພິ່ນນະເປັນເຂົ້ານາ ແມ່ນ ເຮົານະເປັນເຂົ້າໄຮ່ ເຂົ້າໄຮ່ເຂົ້ານາກໍໄດ້ ສ່ວນເຂົາເສຍຫຍ້າສວນມັນ ເຮົາກໍໄປສົ່ງ ຄັນເຮົາຂີ້ຄ້ານຮູດເຂົ້າ ເຮົາກໍກ່ຽວ ກ່ຽວແລ້ວກໍມາຕີເອົາບໍ່? ແມ່ນ ເຮົາເອົາຮູດເອົາສະບາຍນະ ແຕ່ຮູດເອົານີ້ ເຮົາຕ້ອງມາຕາກເນາະ ແມ່ນ ຄຳວ່າກ່ຽວນີ້ ເຮົາຕາກຢູ່ໃນອັນນັ້ນເລີຍ ແລ້ວມາຕີເອົາ ແມ່ນ ແລ້ວມັນແຫ້ງເລີຍ ມັນກະ ຈັ່ງໄວ້ຕ້ອງຕີອີກ ສະບາຍອີກຢ່າງເນາະ ແມ່ນ ກະມາຊ້າອີກຢ່າງ ຕ້ອງຕາກເນາະ ເພາະວ່າຖ້າກ່ຽວນີ້ ເຮົາຕາກຄາ ແມ່ນ ເປັນອັນວ່າມັດເຂົ້າໄດ້ເດ້ ກ່ຽວກໍສະບາຍຢູ່ ມັນກະຄົນລະຢ່າງກັນ ແຕ່ວ່າຢູ່ບ້ານນະມີແຕ່ກ່ຽວເນາະ ຈັກມັນຊິອອກງອກມື້ໃດນີ້ ມັນນ້ຳຖ້ວມແລ້ວ ຝົນຕົກ ຝົນຕົກແລ້ວມັນໄອ້ນັ້ນເດ້ ນ້ຳມັນຖ້ວມ ເຂົາກ່ຽວເຂົ້ານາຍາມນີ້ບໍ່? ຮະ? ເຂົາກ່ຽວເຂົ້ານາ ຍາມນີ້ແຫຼະ ມັນອັນນີ້ເດ້ ເຮົາໃສ່ເຂົ້າດໍເດ້ ເຮົາໃສ່ເຂົ້າດໍແລ້ວມັນສຸກໄວ ມັນເຫຼືອງໄວ ແຕ່ວ່າເຂົ້າງັນນະຍັງ ເດືອນ 12 ພຸ້ນ. ແມ່ນ ເຂົ້າງັນນະຍັງນັ້ນຢູ່ ສ່ວນຫຼາຍດຽວນີ້ເພິ່ນບໍ່ຄ່ອຍໃສ່ດອກເຂົ້າງັນ ເພິ່ນໃສ່ແຕ່ເຂົ້າກາງ. ຍຳແລະໃຫ້ສອນ ດອຍກຳເປງຍຳແລະໃຫ້ສອນ ລະເພິ່ນໄປຖືໄປສອດເລີຍ. ຮະ ໄປສອດ ບໍ່ ຊິສອດແປວ່າຮູດ. ເອີ ຮູດເຂົ້າ ຊິສອດລາເວ. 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 ຮະ ຊິສອດລາເວ. ສອດ ສອດໂດຍ ສອດ ສອດນັ້ນແປວ່າຕັດເດ້ ສອດ. ຮະ ສອດກໍແປວ່າຕັດ. ສອດ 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 ສອດນີ້ແປວ່າຕັດ. ບໍ່ ສອດແປວ່າຮູດ. ສອດ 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 ສອດເນາະ. ສອດ ໂດຍ ສອດກໍແປວ່າຕັດ. ເວົ້າຍາກເນາະກະເດຍ. ສອດ ສອດ. ເອີ ຊິຍາກມາແຕ່ໃສ? ກໍຍາກຢູ່ແຫຼະເນາະ ມັນຕ້ອງໃຊ້ລີ້ນນຳແດ່. ເຮົາພາສາລາວເຮົາກໍເວົ້າເປັນ. ໂອ້ ມັນກໍເປັນແລ້ວ ມັນງ່າຍເນາະ. ເອົ້າ ພາສາລາວເທິງກໍງ່າຍ. ບໍ່ງ່າຍເດ້. ງ່າຍ ຊິບໍ່ງ່າຍໄດ້ແນວໃດ? ບໍ່ງ່າຍ ບໍ່ງ່າຍ ມັນບໍ່ໄດ້ຈື່ງ່າຍເດ້. ກິນເຂົ້ານີ້ຈື່ງ່າຍຢູ່. ໄດ້ ອັນເກີມ ອັນເກີມ. ເອີ ບໍ່ແມ່ນບໍ່ຊະ? ອັນເກີມພາສາຫວຽດ. ເອີ ເອີ ຈະໂດຍເນາະ. ເອີ ພາສາຫວຽດກິນເຂົ້າ ພາສາຈີນກິນເຂົ້າຫຍັງ? ຊິນເຈົ້າບໍ່? ຊີຟາງບໍ່? ຮະ? ແນວໃດ? ບໍ່ຮູ້. ຊິນເຈົ້າ ກິນເຂົ້າອະ. ຊິນເຈົ້າ. ຄືຊິແມ່ນຢູ່ດອກ. ບໍ່ແມ່ນ. ບໍ່ແມ່ນບໍ່? ບໍ່ແມ່ນ. ເອີ ບໍ່ ຮະ? ພາສາຫວຽດວ່າ ອັນເກີມ ອັນເກີມກິນເຂົ້າເຈົ້າ. ອັນເກີມກິນເຂົ້າເຈົ້າ. ອັນໂດຍແປວ່າກິນເຂົ້າ ເຂົ້າເປືອກ. ໂດຍ ບໍ່ໄດ້ກິນເຂົ້າເປືອກ ກິນເຂົ້າ ກິນເຂົ້າໜຽວ. ແມ່ນເຂົ້າໜຽວ ອັນຂຽວ. ເຂົາເວົ້າແບບນີ້ ເຮົາກໍບໍ່ຮູ້ຄືກັນ. ເອີ ຈັກມັນຊິຖືກຫຼືບໍ່. ຈັກແລ້ວ ບໍ່ຮູ້ຄືກັນແດ່ ນີ້ກໍໄດ້ເນາະ ຈັກຜິດຈັກຖືກແຫຼະ ບໍ່ຈັກຄືກັນ. ແຕ່ວ່າເວົ້າແນວໃດກໍກິນເຂົ້າພາສາຈີນກິນ ຊິນເຈົ້າ ບໍ່ແມ່ນບໍ່? ບໍ່ແມ່ນ. ແນວໃດຊະ? ເອີຍ ເຮົາເວົ້າໄປນະ ບໍ່ຈັກເຮັດແນວໃດຊະເນາະ. ເອີ ເຮົາບໍ່ຈັກເນາະ ເຮົາກໍເວົ້າໄປແຫຼະ. ພາສາຫຍັງວະ? ຮະ? ລືມແລ້ວ. ຮະ? ພາສາຍີ່ປຸ່ນເດ້ ກິນເຂົ້າເດ້. ຮະ? ພາສາຍີ່ປຸ່ນກິນເຂົ້າວ່າແນວໃດ? ສະລັນຮະໂຍ ບໍ່ແມ່ນບໍ່? ບໍ່ຮູ້ຄືກັນ. ບໍ່ຮູ້ແລ້ວ ບໍ່ໄດ້ຮຽນເນາະ. ຍັງເວົ້າຢູ່ ປ.3 ອອກສອງເທື່ອພຸ້ນ. ປ.3 ເຂົ້າສອງເທື່ອ ອອກສອງເທື່ອພຸ້ນ ຈົນເທົ່າຄູ່ມື້ນີ້. ຂຽນຊື່ຕົວເອງບໍ່ໄດ້ ມືຈົນສັ່ນເພື່ອຊິໄດ້ໂຕໜຶ່ງນະ. ເອີ ເຫື່ອຈົນແຕກເບິດ ເວລາຂຽນມາໄດ້ນີ້ມັນສັ່ນເດ້. ເອີ ອາຍແລ້ວ ມັນຂຽນບໍ່ງາມເນາະ ມັນບໍ່ເປັນເດ້. ເອີ ເອົາ ຂ້ອຍຂຽນງາມຂຽນບໍ່ງາມກໍຊື່ເຮົາ ບໍ່ກ່ຽວກັບໃຜ. ໂອ້ຍເນາະ ມືມັນສັ່ນເດ້ ມັນບໍ່ໄດ້ຂຽນ. ເອີ ກໍມັນເຫິງແດ່ນະ ຕະກີ້ກໍຂຽນໄດ້ຢູ່. ບໍ່ຄ່ອຍໄດ້ແນວວ່າ ແບບໜັງສືເຮົາຊິຫຼາຍປານໃດກະພໍອ່ານອອກຂຽນໄດ້ກໍພໍ. ຂ້ອຍຄິດແຕ່ສ່ຳນັ້ນເດ້ ມັນບໍ່ກ່ຽວກັບໜັງສື ມັນກ່ຽວກັບເຮົາຂຽນຖືກຫຼືບໍ່ຖືກນີ້ນະ. ບໍ່? ໜັງສືຊິຫຼາຍປານໃດກໍໄດ້ ອ່ານເກັ່ງຂຽນເປັນກໍພໍ. ໂດຍ ບໍ່ຍາກ. ອ່ານກໍບໍ່ເກັ່ງຫັ້ນແຫຼະ. ໂດຍ ເນາະ ອ່ານກໍບໍ່ເກັ່ງ ຂຽນກໍບໍ່ເກັ່ງ ນີ້ແຫຼະ ມັນບໍ່ເກັ່ງໄປເບິດນີ້ແລ້ວ. ເຮັດໃຫ້ພໍ່ເຈົ້າມາບໍ່ນ້ອງຊາຍເນາະ? ບໍ່ຈັກຄືກັນເດ້. ຮະ? ບາງເທື່ອກໍຍັງ ຈັກໂມງແລ້ວນີ້ນະ? ບາງເທື່ອກໍມາ. ເບິ່ງກ່ອນ ຊິ 4 ໂມງແລ້ວເນາະ. ເມືອອັນໄປແວະໂຮງໝໍຢູ່ເດ້ ຊິໄປ ໂດຍ ຢ້ຽມແມ່ນ້ອງວິຢູ່ ເປັນຈັ່ງໃດບຸເນາະ. ຂອບໃຈ ລະວ່າເຂົ້າມາຊື່ໆ ນີ້ບໍ່ມີແນວຝາກ. ໂດຍ ບໍ່ເປັນຫຍັງເນາະ. ຄິດວ່ານ້ຳເຮົາຊິເມືອມື້ອື່ນ ກໍເລີຍວ່າຊິໄປຫາໃຫ້. ບໍ່ເປັນຫຍັງດອກ ເທື່ອໜ້າກໍໄດ້ເນາະ. ເອີ ພໍໄດ້ກິນຢູ່. ອັນນີ້ແມ່ນລະອັນ ເພາະວ່າບໍ່ໄດ້ບອກເພິ່ນວ່າກັບເນາະ. ພຸ້ນແຫຼະ ເທື່ອໜ້າເທື່ອໃນພຸ້ນແຫຼະເນາະ ບໍ່ເປັນຫຍັງດອກ. ນີ້ໃດ ຜົມຫງອກ ຮູ້ໄດ້ວ່າທ້ວງຜົມຫງອກນີ້. ບໍ່ ເຂົາວ່າຜົມນາຍບ່າວ ເປັນແບບນີ້ເນາະ ມັນກູດເນາະ. ໄປທວງຜົມຫງອກກັນເລີຍເນາະ. ບໍ່ໄດ້ເດີ ບໍ່ໄດ້ເດີເຈົ້າເດີ. ບໍ່ ແລ້ວບໍ່ ຜົມລະວ່າມັນກູດ. ອ້າວ ກູດແລ້ວເນາະ. ມັນເຖົ້າແລ້ວ. ບໍ່ ຜົມລະວ່າມັນກູດ. ໃຜຄືຈັກ. ໂດຍ ບໍ່ໄດ້ຕັດວະ. ເມືອບໍ່ເຮົາບັດນີ້ເນາະ? ເມືອກໍເມືອ. ເພື່ອອັນເມືອເຮືອນເຈົ້າແລ້ວກໍລົງພຸ້ນອີກເນາະ ລົງ ໂດຍ ເຊໂປນອີກ ໄປຢ້ຽມແມ່ນ້ອງວິອີກເນາະ. ເອົາມາເທື່ອໜ້າເທື່ອໃນພຸ້ນແຫຼະເນາະ ພຸ້ນແຫຼະ. ເພິ່ນມາດຳເນີນການເລື່ອງຫ້ອງນ້ຳ ພໍດີແລ້ວ ຄັນວ່າຝົນບໍ່ຕົກເນາະ ເພິ່ນຈະໄດ້ແກ່ອຸປະກອນເຂົ້າມາໄດ້. ລາວກໍບໍ່ມີຫ້ອງນ້ຳ ມື້ກີ້ນີ້ເຂົ້າຫ້ອງນ້ຳເພິ່ນນີ້ເນາະ ປົກກະຕິພຸ້ນເນາະ. ມື້ນີ້ເທື່ອແລກຈ້ຳຈັກລະເນາະ ປົກກະຕິໄປພຸ້ນ. ມື້ນີ້ລະເຂົ້ານີ້ເນາະ ຂະມັງນະນີ້ນະ ໄປບໍ່ໄດ້ເນາະ ຊາຍເນາະ. ຂະມັງນະ ລຸ້ນນັ້ນ ຄຳວ່າກິນຕຳບັກຫຸ່ງວານນີ້ກະ ອັນລຸ້ນວ່າແສບທ້ອງວີມັນໄປເຮັດບໍ່ໄດ້ນະ. ມີຢູ່ບໍ່ຄົນເຈັບທ້ອງວານນີ້? ບໍ່ ບໍ່ມີບໍ່? ຢ້ານວ່າບໍ່ໄດ້ກິນຫຼາຍບໍ່? ເຮົາບໍ່ໄດ້ກິນຫຼາຍ. ຮະ? ເຮົາບໍ່ໄດ້ກິນຫຼາຍ. ກິນຫຼາຍນະວານນີ້. ລັກໄດ້ກະໄປຕັດມາຈ້າເຮົາໄວ້. ໄປຊັ້ນເນາະ ໄປຊາຍເຮົາເມືອເດີເນາະ. ໂດຍ ໄປພຸ້ນລະເນາະ ໄປຊັ້ນເມືອເດີ. ໂດຍ ໂດຍ ຂໍໃຫ້ລາວບ່າວໂຊກດີເດີ. ໂດຍ ຂໍໃຫ້ເດີນທາງປອດໄພ. ໂອເຄ ພຸ້ນແຫຼະ ບໍ່ມີແນວຝາກເລີຍ. ບໍ່ເປັນຫຍັງ ບໍ່ເປັນຫຍັງດອກເນາະ. ບໍ່ຮູ້ວ່າລາວບ່າວຊິເມືອ. ບໍ່ເປັນຫຍັງດອກ ມາຍາມໃດກໍກິນເຂົ້າເບິດສີ່ຫ້າຕິບພຸ້ນເນາະ ໃຊ່. ໄປຊິໃຫ້ ບໍ່ວ່າຊິສີ່ຫ້າຕິບ ຫ້າຕິບເລີຍ. ໂອ້ ຫຼາຍຄົນວະ. ເອີຍ ບໍ່ດອກ ສີ່ຫ້າຕິບ. ຕິບໜຶ່ງ. ໂດຍ ແລ້ວເຮົາມີໄດ້ກ່ຽວເຂົ້າໃໝ່ເຂົ້າຫຍັງພຸ້ນແຫຼະ. ຊິເອົາຄືນ. ຊິຂໍນຳລູກນຳເມຍມາພໍໄດ້ຕ້ອນເຮົາກໍໄດ້ເນາະ. ຂໍແລ້ວບໍ່ໄດ້ນະ ເຮົາບໍ່ໄດ້ເຮັດນາເດ້. ລັກເອົາບໍ່? ບໍ່ໄດ້ເດ້. ລັກເອົາ ລັກເຂົ້າຊື້ໄອໂຟນ 17 Pro Max. ໂອ້ ໄອໂຟນມີແລ້ວ 17 ເອີຍ 16 ເນາະ. ເພິ່ນແຖມນີ້ ແຖມຕອນຊື້ລົດນີ້ເດ້. ເອົາວ່າ ເອົ້າ ແຖມຕອນຊື້ລົດນີ້ເດ້. ບໍ່ເນາະ ຄຸ້ມບໍ່ເດ້ເນາະ. ບໍ່ໄດ້ຄຸ້ມແລ້ວ ຊື້ລົດແລ້ວເພິ່ນແຖມເດ້. ເອົ້າ ກໍຄຸ້ມແຫຼະ ຊື້ລົດກໍແຖມໄອໂຟນອີກ. ແຕ່ວ່າບໍ່ແມ່ນໂປຣແມັກ ເປັນໄອໂຟນ 16 ທຳມະດາ. ອໍ ບໍ່ແມ່ນໂປຣ. ບໍ່ ຖ້າໂປຣນະມັນຊິແພງກວ່າຫັ້ນ. ແຕ່ບໍ່ແມ່ນໂປຣແມັກກະ 34,000 ຖ້າໂປຣນະ 40,000 ໂປຣນີ້ມັນຊິແບບ ໄປເນາະ ນ້ອງຫົວ ເມືອກ່ອນເດີ. ໂອ້ຍ ເຮົາກໍບໍ່ມີຫຍັງມາຝາກເຈົ້າມາມື້ນີ້ເນາະ. ບໍ່ມີແນວມາຝາກ ເຂົ້າມາຊື່ໆ. ໄປໆ ມີແຕ່ມື້ໜ້າເຮົາກໍຈັ່ງຫາຊື້ແນວມາໃຫ້ລາວທຸບອີກ ເຮົາກະເນາະ. ມື້ນີ້ເຮົາມາເບິ່ງຢ້ຽມຢາມລາວກ່ອນກັບ ພີ່ນ້ອງເອີຍ. ໂອ້ຍເນາະ ເປື້ອນໆ ກຳລັງຊິເລີ່ມແຫ້ງ. ອຶບ ເນາະ. ຄົນກຳລັງເລີ່ມຫຼັ່ງນີ້ເດ້ນີ້ ນ້ຳຂຶ້ນເນາະ ມື້ວານນີ້ພີ່ນ້ອງ ເປັນນ້ຳໜອງອັນນີ້ນະ. ມັນເພິ່ນກໍຈັກໜ້ອຍກໍໄດ້ຖອນແລ້ວນີ້. ເອົາເນາະ ຈັ່ງໃດກໍພົບເຈີກັນໃໝ່. ຂອບຄຸນ ຂອບຄຸນແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເອີຍ. ຕາເວັນຊິຕົກດິນແລ້ວເນາະນີ້ ໄປ ເປື້ອນ ເປື້ອນ ເປື້ອນເນາະ. ໂອ້ ຫ້ອງນ້ຳລາວກໍພຸ້ນແຫຼະ. ເອົ້າ ໃຜຈະຖາງປ່ານີ້? ຫຶ? ບໍ່ ໃຜຖາງປ່ານີ້? ເຈົ້າບໍ່? ແມ່ເຈົ້າບໍ່? ມາຖາງນີ້ເບິດແລ້ວເນາະ ໃຫ້ມັນແປນ ຕຽມໝ່ອງເຮັດຫ້ອງນ້ຳ. ໄປ ພີ່ນ້ອງ ໄປແລ້ວ.